안녕하세요. 배우자 한국어입니다. 오늘 다시 발음을 계속해서 배우도록 하겠습니다. 자, 오늘은 콧소리를 배우겠습니다. 콧소리는 무엇입니까? 콧소리는 라오스 말로 설명드리겠습니다. ເຈົ້າ ຕໍ່ໄປນີ້ເນາະ ອາຈານຈະມາສືບຕໍ່ ນຳພານ້ອງໆໄປຮຽນການອອກສຽງນະ ຕໍ່ໄປເນາະ. ເຊິ່ງມື້ນີ້ພວກເຮົາຈະໄປຮຽນ 콧소리. 콧소리 ແມ່ນຫຍັງ? 콧소리 ແມ່ນການອອກສຽງທາງດັງນະ. ໂອເຄ ໃນນີ້ນິຍາມເພິ່ນບອກວ່ານະ 콧소리 발음 ໝາຍເຖິງການອອກສຽງທາງດັງ ໝາຍເຖິງການອອກສຽງທີ່ມີລົມອອກຜ່ານທາງຮູດັງຫຼາຍກວ່າການອອກສຽງທາງປາກນະ ການອອກທາງປາກ ໃນເວລາອອກສຽງນະ. ການອອກສຽງເຫຼົ່ານີ້ແມ່ນເກີດຂຶ້ນສະເພາະກັບພະຍັນຊະນະ 미음 ນະ 미음, 니은, 이응 ໃນພາສາເກົາຫຼີເທົ່ານັ້ນນະ. ນອກນີ້ຍັງເອີ້ນວ່ານະ ອີກຊື່ໜຶ່ງວ່າການອອກສຽງດັງນະ ໝາຍຄວາມວ່າການອອກສຽງທາງດັງນະ. ການອອກສຽງຜ່ານທາງດັງ ຜ່ານດັງນັ້ນ ລະຫວ່າງການອອກສຽງນະ ໃນລະຫວ່າງການອອກສຽງ ໃຫ້ເອົາກົກຫຼິ້ນອັດຮູຄໍ ເພື່ອເປັ່ງສຽງອອກຜ່ານທາງດັງເປັນຕົ້ນນະ. ຍົກຕົວຢ່າງນະ ອັນນີ້ແມ່ນພະຍາງຕົວທຳອິດນະ ຕົວນີ້ແມ່ນພະຍາງຕົວທີສອງນະ ໝາຍຄວາມວ່າໃນຄຳເວົ້າຄຳໜຶ່ງທີ່ມີສອງຕົວພະຍາງ ຫຼື ຫຼາຍກວ່ານັ້ນກໍໄດ້ນະ. ສະນັ້ນເວລາທີ່ວ່າພະຍາງຕົວທຳອິດນີ້ມີ ຍົກຕົວຢ່າງມີຕົວສະກົດ 기역, 디귿 ຫຼື 비읍 ກໍຕາມນະ ເວລາທີ່ພົບກັບຕົວແກນຂອງພະຍາງຖັດໄປນະ ທີ່ຂຶ້ນຕົ້ນດ້ວຍພະຍັນຊະນະ 니은, 미음 ຍົກຕົວຢ່າງນະ ເວລາປ່ຽນມາ ເວລາອ່ານນະ ຫຼື ເວລາອອກສຽງໃຫ້ຜັນໄປຕາມແບບນີ້ນະ. ຍົກຕົວຢ່າງ 기역 ນີ້ພົບກັບ 니은 ຫຼື 미음 ນະ ເວລາອອກສຽງ ຕົວ 기역 ຈະກາຍເປັນ 이응 ນະ. ສ່ວນ 디귿 ນີ້ 디귿 ພົບກັບ 니은, 미음 ເວລາອອກສຽງຈະກາຍເປັນ 니은. ຕົວ 비읍 ກໍເຊັ່ນດຽວກັນນະ 비읍 ເມື່ອພົບກັບຕົວແກນຂອງພະຍາງທັງສອງນີ້ ຈະອອກສຽງອອກເປັນຕົວ 미음 ນະ. ສ່ວນພະຍາງທີສອງນີ້ຍັງຮັກສາເດີມນະ. ໂອເຄ ຕໍ່ໄປເນາະ ອາຈານຊິຍົກຕົວຢ່າງທີໜຶ່ງນະ ເມື່ອຕົວສະກົດ 기역 ພົບກັບພະຍັນຊະນະ 니은, 미음 ເວລາອອກສຽງຕົວສະກົດ 기역 ຈະປ່ຽນເປັນ 이응 ຕາມທີ່ອາຈານໄດ້ອະທິບາຍເມື່ອກີ້ນະ. ຍົກຕົວຢ່າງນະ ໃຫ້ນ້ອງໆຈື່ໄວ້ວ່າ 기역, 쌍기역, 키은, 리을, 기역 ອັນນີ້ເປັນຕົວສະກົດສອງຕົວ 기역, 시옷 ຕົວສະກົດເຫຼົ່ານີ້ ທຸກຄັ້ງທີ່ອອກສຽງແມ່ນຈະອອກສຽງເປັນພະຍັນຊະນະ 기역 ເນາະ ທີ່ໄດ້ອະທິບາຍໄປໃນ EP 5 ນະ. ໃຫ້ທ່ານນ້ອງຍັງບໍ່ເຂົ້າໃຈ ໃຫ້ກັບໄປເບິ່ງ EP 5 ນະ ທີ່ອາຈານໄດ້ສອນໄປກ່ອນໜ້ານີ້ນະ. ຍົກຕົວຢ່າງນະ 국물 ນະ 국물 ຕົວນີ້ຖ້າອ່ານຕາມຕົວເພິ່ນວ່າ 국물 ແຕ່ເວລາອ່ານ ເວລາອອກສຽງນະ ໃຫ້ອ່ານຕາມນີ້ນະ. ໂອເຄ ເວລາອອກສຽງໃຫ້ນ້ອງໆຕັດ 기역 ຕົວສະກົດ 기역 ອອກໄປ ແລະ ເຕີມດ້ວຍຕົວສະກົດ 이응 ນະ ຄືທີ່ອາຈານບອກໄປແລ້ວ ຕົວສະກົດ 기역 ຈະປ່ຽນເປັນ 이응 ທັນທີນະ. ນີ້ ອັນນັ້ນ 국물 ນະ 국물 ນະ 국물 ນະ ອ່ານວ່າ 국물. ໂອເຄ ຈະບໍ່ອ່ານວ່າ 국물 ນະ 국물. ຄົນເກົາຫຼີເຂົາຈະອ່ານຕົວນີ້ ຄຳເວົ້າຄຳນີ້ເອີ້ນວ່າ 국물. ໂອເຄ ຕໍ່ໄປ ຍົກຕົວຢ່າງທີສອງ ໂອເຄ 작년 ນະ 작년. ໂອເຄ ຕົວນີ້ເປັນຄຳເວົ້າ 작년. ເວລາອ່ານອອກສຽງ ໃຫ້ອ່ານວ່າ ໂອເຄ ໃຫ້ຕັດ ເຄ ອອກໄປ ແລະ ເຕີມດ້ວຍ ອີ ອຶງ ໝາຍຄວາມວ່າ ຕັດຕົວສະກົດ ເຄ ອອກໄປ. ເມື່ອຕົວສະກົດ ເຄ ພົບກັບຕົວແກນຂອງພະຍາງค์ຖັດໄປທີ່ເປັນ ນີ ອຶງ ໃຫ້ປ່ຽນຕົວສະກົດ ເຄ ເປັນ ອີ ອຶງ ແລະ ອ່ານວ່າ ຊັງຍອນ ຊັງຍອນ ໂອເຄ ຈະບໍ່ອ່ານວ່າ ຈັກຍອນ ນະ. ໂອເຄ ຊັງຍອນແມ່ນຫຍັງ? ຊັງຍອນແມ່ນປີກາຍນະ. ໂອເຄ ຕົວຢ່າງຕໍ່ໄປນີ້ ເມື່ອຕົວສະກົດ ຊັງ ເຄ ໃຫ້ນ້ອງຈື່ວ່າ ຊັງ ເຄ ເຄ ເຫຼົ່ານີ້ຈະອອກສຽງດ້ວຍຕົວ ເຄ ນະ. ພົບກັບພະຍັນຊະນະ ນີ ອຶງ ມີ ອຶງ ເວລາອອກສຽງ ຕົວສະກົດ ຊັງ ເຄ ຈະປ່ຽນເປັນ ອີ ອຶງ ນະ. ໂອເຄ ຍົກຕົວຢ່າງ ກັກ ໜຶ່ງ ກັກ ເນິນ ນະ ກັກ ເນິນ ເວລາອ່ານ ໃຫ້ອ່ານວ່າ ຕັດອອກ ເຄ ຊັງ ເຄ ອອກໄປນະ ຕົວສະກົດ ຊັງ ເຄ ອອກໄປ ແລະ ຕາມດ້ວຍຕົວສະກົດ ອີ ອຶງ ເປັນ ກັງ ເນິນ ນະ ກັງ ເນິນ ນະ ອ່ານວ່າ ກັງ ເນິນ ຈະບໍ່ອ່ານວ່າ ກັກ ເນິນ ນະ. ໂອເຄ ໃຫ້ອ່ານ ກັງ ເນິນ ນະ ຈຶ່ງເປັນຄຳທີ່ຖືກຕ້ອງນະ. ໂອເຄ ຕົວນີ້ນະ ເມື່ອຕົວສະກົດ ລີ ອຶງ ເຄ ນະ ພົບກັບພະຍັນຊະນະ ນີ ອຶງ ມີ ອຶງ ເວລາອອກສຽງໃຫ້ຕັດຕົວສະກົດທັງສອງນີ້ອອກໄປ ແລ້ວປ່ຽນເປັນ ນະ ອີ ອຶງ ຍົກຕົວຢ່າງນະ ຮຶກ ໝັນ ຮຶກ ໝັນ ນະ. ເວລາອ່ານນະ ເວລາອ່ານໃຫ້ຕັດຕົວສະກົດ ລີ ອຶງ ເຄ ອອກໄປ ແລ້ວຕາມ ຕື່ມດ້ວຍ ອີ ອຶງ ຕົວສະກົດ ອີ ອຶງ ເປັນ ຮຶງ ໝັນ ຮຶງ ໝັນ ນະ ຮຶງ ໝັນ ບໍ່ຄວນອ່ານເປັນ ຮຶກ ໝັນ ນະ ໃຫ້ອ່ານເປັນ ຮຶງ ໝັນ. ໂອເຄ ຕົວຕໍ່ໄປນີ້ເປັນແບບຕົວສະກົດ ດີເກີດ ພົບກັບພະຍັນຊະນະຂອງພະຍາງค์ຖັດໄປທີ່ມີຕົວພະຍັນຊະນະ ນີ ອຶງ ມີ ອຶງ ເວລາອອກສຽງໃຫ້ ດີເກີດຈະປ່ຽນເປັນ ນີ ອຶງ ນະ. ຍົກຕົວຢ່າງນະ ເຫຼົ່ານີ້ນະ ທີ່ອາຈານໄດ້ອະທິບາຍໄປນະ ດີເກີດ ຊິອຶດ ຊິອົດ ຊັງ ຊິອົດ ຈິອຶດ ທິອຶດ ຮິອຶດ ພະຍັນຊະນະເຫຼົ່ານີ້ນະ ເມື່ອເປັນຕົວສະກົດຈະອອກສຽງເປັນຕົວ ດີເກີດນະ. ໂອເຄ ສະນັ້ນ ຍົກຕົວຢ່າງ ພັດ ເນິນ ພັດ ເນິນ ເວລາອ່ານໃຫ້ອ່ານ ໂອເຄ ບໍ່ຄວນອ່ານມັນເປັນ ພັດ ເນິນ ເນາະ ໃຫ້ຕັດ ດີເກີດ ອອກໄປ ແລະ ເຕີມດ້ວຍຕົວສະກົດ ນີ ອຶງ ຄື ດີເກີດ ປ່ຽນເປັນ ນີ ອຶງ ນະ ເປັນ ພັນ ເນິນ ພັນ ເນິນ ນະ ພັນ ເນິນ ບໍ່ຄວນອ່ານເປັນ ພັດ ເນິນ ນະ. ໂອເຄ ຕໍ່ໄປ ຕົວນີ້ກໍລະນີຂອງຕົວສະກົດ ຊິອົດ ນະ ພົບກັບພະຍັນຊະນະ ນີ ອຶງ ມີ ອຶງ ເວລາອ່ານ ຫຼື ເວລາອອກສຽງ ຕົວສະກົດ ຊິອົດ ຈະປ່ຽນເປັນ ນີ ອຶງ ນະ. ໂອເຄ ຍົກຕົວຢ່າງ ຈິດ ເນິນ ຈິດ ເນິນ ນະ ຈິດ ທີ່ອາຈານໄດ້ບອກໄປແລ້ວ ຕົວສະກົດ ຊິອົດ ນີ້ຈະອອກສຽງດ້ວຍຕົວ ດີເກີດ ນະ. ສະນັ້ນນີ້ ດີເກີດແມ່ນຫຍັງ? ໃນພາສາລາວຄື ດໍ ເດັກ ນະ ດໍ ຖ້າຕົວສະກົດ ດໍ ອ່ານວ່າ ຈິດ ນະ ຈິດ ເນິນ ແຕ່ວ່າບໍ່ໃຫ້ອ່ານ ຈິດ ເນິນ ນະ ໃຫ້ອ່ານ ຕັດຕົວສະກົດ ຊິອົດ ອອກໄປ ແລ້ວເຕີມດ້ວຍຕົວສະກົດ ນີ ອຶງ ເປັນ ຊິນ ເນິນ ນະ ຊິນ ເນິນ ນະ ບໍ່ຄວນອ່ານວ່າ ຈິດ ເນິນ ນະ. ໂອເຄ ກໍລະນີຂອງຕົວສະກົດ ຊັງ ຊິອົດ ນະ ພົບກັບພະຍັນຊະນະ ນີ ອຶງ ມີ ອຶງ ເວລາອອກສຽງຕົວສະກົດ ຊິອົດ ຈະປ່ຽນເປັນ ນີ ອຶງ ນະ. ກໍລະນີນີ້ແມ່ນແນວໃດນະ? ອະທິບາຍໃຫ້ ອິດ ເນິນ ນະ ກໍລະນີເປັນ ອິດ ເນິນ ເພາະວ່າຕົວນີ້ອອກສຽງດ້ວຍຕົວ ດໍ ສະກົດນີ້ນະ ອິດ ເນິນ ນະ ອີ ດໍ ສະກົດເປັນ ອິດ ນະ ອິດ ເນິນ ແຕ່ວ່າເວລາອ່ານໃຫ້ອ່ານ ໃຫ້ຕັດຕົວສະກົດ ຊິອົດ ຊັງ ຊິອົດ ອອກໄປ ແລະ ຕາມດ້ວຍຕົວສະກົດ ນີ ອຶງ ເປັນ ອິນ ເນິນ ນະ ອິນ ເນິນ ນະ ບໍ່ຄວນອ່ານວ່າ ອິດ ເນິນ ນະ. ໂອເຄ ຕໍ່ໄປ ອັນນີ້ກໍລະນີຂອງຕົວສະກົດ ຊິອຶດ ນະ ພົບກັບພະຍັນຊະນະ ນີ ອຶງ ມີ ອຶງ ເວລາອອກສຽງ ຕົວສະກົດ ຊິອຶດ ຈະປ່ຽນເປັນ ນີ ອຶງ. ໂອເຄ ເປັນຈັ່ງໃດ? ນີ້ ຍົກຕົວຢ່າງນະ 맞다 ແຕ່ອັນນີ້ເປັນ 맞는 ນະ 맞는 ເພາະວ່າໂຕນີ້ກໍອ່ານອອກສຽງຕົວ ດ ສະກົດຄືກັນນະ 맞는 ເວລາອ່ານໃຫ້ອ່ານວ່າ ໃຫ້ຕັດຕົວສະກົດ 지읒 ອອກໄປ ແລ້ວຕາມດ້ວຍຕົວສະກົດ 니은 ເປັນ 맞는 ນະ 맞는 ມ ອາ ມາ ນ ສະກົດເປັນ 만 맞는 ນະ 맞는 ຫຼື ມ ສະຫຼະອາ ຕົວ ນ ສະກົດເປັນ 만 ນະ 맞는 ກໍໄດ້ນະ 맞는 ບໍ່ຄວນອ່ານເປັນ 맞는 ນະ ໂອເຄ ຕ້ອງອ່ານເປັນ 맞는 ນະ. ໂອເຄ ອັນນີ້ແມ່ນກໍລະນີຂອງຕົວສະກົດ 지읒 ນະ 지읒 ພົບກັບພະຍັນຊະນະ 니은 미음 ເວລາອອກສຽງຕົວສະກົດ 지읒 ຈະປ່ຽນໄປເປັນຕົວ 니은 ໂອເຄ ຍົກຕົວຢ່າງ ກົດມັງ ນະ ກົດມັງ ອັນນີ້ອ່ານຕາມຕົວນະ ກົດມັງ ຖ້າເວລາອ່ານ ເວລາອອກສຽງ ຄົນເກົາຫຼີເຂົາຈະອ່ານຕາມນີ້ນະ ໃຫ້ຕັດຕົວສະກົດ 지읒 ອອກໄປ ແລະ ຕາມດ້ວຍຕົວສະກົດ 니은 ເປັນ ກົນມັງ ກ ສະຫຼະໂອ ນະ ກ ສະຫຼະໂອ ຕາມດ້ວຍຕົວ ນ ສະກົດເປັນ ກົນ ນະ ກົນມັງ ອັນນີ້ ມ ສະຫຼະອາ ງ ສະກົດເປັນ ມັງ ນະ ກົນມັງ ຕົວນີ້ບໍ່ຄວນອ່ານວ່າກົດມັງນະ ອ່ານກົນມັງ ໂອເຄ ຕໍ່ມາ ກໍລະນີຂອງຕົວສະກົດ 티읕 ນະ 티읕 ນີ້ປ່ຽນເປັນ 니은 ນະ ຍົກຕົວຢ່າງ 컷 컷문 컷 ນະ 디귿 ນີ້ນະ ອອກສຽງຕົວສະກົດ 컷문 ອັນນີ້ອ່ານຕາມຕົວ ເວລາອອກສຽງໃຫ້ຕັດຕົວສະກົດ 티읕 ອອກໄປ ແລະ ຕາມດ້ວຍຕົວສະກົດ 니은 ກໍລະນີນີ້ແມ່ນກໍລະນີທີ່ຕົວສະກົດນີ້ພົບກັບຕົວແກນຂອງພະຍາງຖັດມາທີ່ເປັນ 미음 ຫຼື 니은 ເທົ່ານັ້ນເນາະ ກໍລະນີອື່ນບໍ່ຕັດນະ ອັນນີ້ອ່ານ 컷문 컷문 ນະ 컷문 ອັນນີ້ບໍ່ຄວນອ່ານເປັນ 컷문 ນະ ໂອເຄ ຕໍ່ໄປ ກໍລະນີຂອງຕົວສະກົດ 히귿 ນະ ຕົວສະກົດ 히귿 ກໍອອກສຽງດ້ວຍຕົວສະກົດ 디귿 ຄືກັນນະ ເມື່ອພົບ 니은 ແລະ 미음 ຕົວສະກົດ 히귿 ຈະປ່ຽນເປັນ 니은 ນະ ໂອເຄ ຍົກຕົວຢ່າງ 삭내 삭내 삭 ເຮົາຈະບໍ່ອ່ານວ່າ 삭내 ນະ 삭내 ເພາະຕົວນີ້ອ່ານອອກສຽງຕົວ ດ ສະກົດເດ້ນະ ບໍ່ຄວນອ່ານວ່າ 삭내 ນະ ໃຫ້ອ່ານວ່າ 삭내 삭내 ຍົກຕົວຢ່າງ 삭내 ໃຫ້ຕັດຕົວສະກົດ 히귿 ອອກໄປ ແລ້ວຕາມດ້ວຍຕົວສະກົດ 니은 ໃຫ້ອ່ານເປັນ 삭내 ນະ 삭내 ໂອເຄ 삭내 ໂອເຄ ຕໍ່ມານະ ແບບທີສາມ ເມື່ອກໍລະນີຂອງຕົວສະກົດ 비읍 ນະ ຕົວສະກົດ 비읍 ນີ້ ເມື່ອພົບກັບພະຍັນຊະນະຂອງຕົວແກນຖັດມາທີ່ມີພະຍັນຊະນະ 니은 미음 ເວລາອອກສຽງ ຕົວສະກົດ 비읍 ຈະປ່ຽນເປັນຕົວສະກົດ 미음 ທັນທີນະ ຍົກຕົວຢ່າງ ໃຫ້ນ້ອງໆຈື່ວ່າ ຕົວສະກົດເຫຼົ່ານີ້ນີ້ ເວລາອອກສຽງນີ້ ສາມາດອອກສຽງໄດ້ເປັນຕົວສະກົດ 비읍 ເທົ່ານັ້ນນະ ຍົກຕົວຢ່າງ 비읍 피읍 리을 비읍 ຕົວນີ້ນະ ຂໍໂທດນະ ຕົວນີ້ອ່ານເປັນ 리을 피읍 ນະ 리을 비읍 리을 피읍 ແລະ 비읍 시옷 ນະ ທຸກຄັ້ງທີ່ອອກສຽງແມ່ນຈະອອກສຽງເປັນພະຍັນຊະນະ 비읍 ນະ ຫຼືຕົວສະກົດ 비읍 ເທົ່ານັ້ນນະ ຍົກຕົວຢ່າງ 밥 먹는다 밥 먹는다 ກິນເຂົ້ານະ ເວລາອ່ານ ອ່ານຈັ່ງໃດນະ ເວລາອ່ານ ອ່ານວ່ານະ ໃຫ້ຕັດຕົວສະກົດ 비읍 ອອກໄປ ແລ້ວຕາມດ້ວຍຕົວສະກົດ ປ່ຽນເປັນຕົວສະກົດ 미음 ເປັນ 밥 먹는다 밥 먹는다 밥 먹는다 ແຕ່ວ່າຢ່າລືມນະ ຕົວນີ້ກໍຕົວສະກົດ 기역 ພົບກັບຕົວສະກົດ 니은 ນີ້ ຕົວນີ້ຈະປ່ຽນເປັນຕົວສະກົດ 이응 ເດ້ເນາະ 밥 먹는다 먹는다 ນະ 밥 ນິນດາ ທຳມະນິນດາ ອາຈານບໍ່ອ່ານວ່າ ປາບ ມັກ ນິນດາ ອັນນີ້ຈະບໍ່ອ່ານແບບນີ້ນະ ໃຫ້ອ່ານ ທຳມະນິນດານະ ທຳມະນິນດາ. ໂອເຄ ມື້ນີ້ເຮົາຮຽນສ່ຳນີ້ນະ ເຈົ້າ ຂອບໃຈ.